ເຈົ້າຢືມເງິນແລ້ວບໍ່ໃຊ້ ບາບບໍ່? ຫຼືເຮົາບາບ? ອັນນີ້ນະ ເປັນຈັ່ງຊີ້ເດີ ເຂົາຢືມເງິນເຮົາ ເຂົາບໍ່ໃຊ້ ອັນນີ້ມັນມີທັງສອງຢ່າງ ໜຶ່ງ ກຳໃໝ່ ສອງ ກຳເກົ່າ. ບາງເທື່ອເຮົາອາດຊິເຄີຍເປັນໜີ້ເຂົາ ອັນນີ້ໝາຍເຖິງກຳເກົ່ານະ ເຂົາກໍເລີຍບໍ່ຄິດຢາກໃຫ້ເຮົາ. ບາດນີ້ເຂົາຢືມ ເຮົາຮູ້ຢູ່ວ່າເຂົາຊິບໍ່ໃຊ້ ເຮົາກໍໃຫ້ ເພາະວ່າມັນມີວິບາກຕໍ່ກັນ ເຂົ້າໃຈບໍ່? ແຕ່ວ່າສົມມຸດວ່າເຂົາຢືມເຮົາ ເຂົາບໍ່ໃຊ້ ເຂົາກໍບາບ ເພາະຢືມນີ້ຕ້ອງໃຊ້. ນີ້ ມັນເປັນຫຼັກ ຖ້າເຮົາຢືມເຮົາກໍຕ້ອງໃຊ້ ຖ້າເຮົາຂໍນະບໍ່ໃຊ້ ເຂົ້າໃຈບໍ່? ແຕ່ວ່າຖ້າເຂົາຄົນໃຈບຸນຫັ້ນນະ ເຂົາມີທຳນະ ເຮົາຂໍເນາະ ເຂົາໃຫ້ ບາດເຮົາມີ ເຮົາຍັງຢາກໃຫ້ຄືນອີກ ຄັນມີທຳໃດ໋. ແຕ່ຄົນຢືມນະບໍ່ໃຊ້ນະເປັນບາບເດ້ ບາບ ບໍ່ມີວັນຈະເລີນດອກ ຈິດໃຈຈັ່ງຊັ້ນນະ ເຂົ້າໃຈບໍ່? ເພາະນັ້ນຢືມຕ້ອງໃຊ້ນະ ຕ້ອງໃຊ້ ເປັນໜີ້ກໍຕ້ອງໃຊ້. ອາຈານນີ້ບໍ່ເຄີຍເປັນໜີ້ ບາບຫັ້ນແຫຼະ ເກີດຊາດໜ້າ ບໍ່ວ່າແຕ່ຊາດໜ້າ ຊາດນີ້ກໍເຮົາຊິຖືກຕົ້ມໄປຕະຫຼອດ ເຂົ້າໃຈບໍ່? ມັນເປັນບາບ ເຂົ້າໃຈບໍ່? ມັນຊິຍ່ອງເຮົາ ໃນຊາດປັດຈຸບັນນີ້ແຫຼະ ບໍ່ຮອດຊາດໜ້າດອກ ມັນກຳມັນແຮງເດ້ ຢູ່ທີ່ເຈດຕະນາຂອງເຈົ້າ. ຄັນເຈົ້າບໍ່ມີເນາະ ກໍອີກສະຖານໜຶ່ງ ເຈົ້າມີຢູ່ ເຈົ້າບໍ່ໃຫ້ນີ້ ສະແດງວ່າເຈົ້າຕັ້ງບໍ່ໃຫ້ ເຈົ້າກໍບາບ ບາດສຸດທ້າຍເຈົ້າຊິຖືກໂດນໜັກກວ່າເກົ່າອີກ ໜັກກວ່າເກົ່າ. ມັນຫາກຊິມີຊ່ອງທາງຂອງມັນທີ່ຊິມາຍ້ອນຄືນເຈົ້າ ເຂົ້າໃຈບໍ່? ລາງເທື່ອກໍລູກ ລາງເທື່ອກໍຜົວ ລາງເທື່ອກໍຄົນໃກ້ໂຕຫັ້ນແຫຼະ ເຈົ້າຫາກຊິເຈີ ເຂົ້າໃຈບໍ່? ເພາະສະນັ້ນ ຜູ້ໃດເປັນໜີ້ກໍໄປໃຊ້ເດີ ມັນເປັນບາບຕໍ່ກັນ ເຂົ້າໃຈບໍ່? ຄິດເບິ່ງວ່າພະອາຈານນີ້ເປັນພະນະ ຮູ້ບໍ່? ຂ້ອຍບໍ່ເຄີຍເປັນໜີ້. ເພາະຫຍັງ? ເພາະຂ້ອຍບໍ່ເຄີຍແພ້ໃຜ. ເພາະການສ້າງ ຖ້າບໍ່ມີຂ້ອຍກໍບໍ່ເຮັດ ຖ້າມີຂ້ອຍເຮັດ ເຮັດເບິດສ່ຳນັ້ນຂ້ອຍຢຸດຢູ່ຫັ້ນ ຂ້ອຍບໍ່ໄປເປັນໜີ້ໃດ. ນີ້ ສຸພົດອາຈານນະ ລາວດຸ ຖາມວ່າອາຈານເອົາເທົ່າໃດກໍໄດ້ ໄດ້ ຂ້ອຍບໍ່ເອົາໃດ. ລາງເທື່ອອາຈານໄປຫັ້ນໄປນີ້ເນາະ ລາວບໍ່ໄດ້ໄປນຳ ລູກສິດຕ່າງໆເນາະ ໂອ້ຍ ໂທມ ເຂົາຢາກໄດ້ປູນສອບໜຶ່ງ ໂອ້ ໂຕນໜຶ່ງ ອາຈານຍັງເຄີຍເວົ້າ ແຕ່ຂ້ອຍບໍ່ທັນໄດ້ຈ່າຍເຂົາ. ແຕ່ກີ້ມັນບໍ່ມີອັນໃຊ້ແບບໃນໂທລະສັບເນາະ ເຮົາຕ້ອງມາແລ້ວເອົາເງິນໄປໃຫ້ເດ້. ຊຸມື້ນີ້ບໍ່ຍາກເດ້ ຂ້ອຍຢູ່ໃສຂ້ອຍກໍໂອນໄປໃຫ້ໄດ້ ເຂົ້າໃຈບໍ່? ແຕ່ກີ້ມັນບໍ່ມີເດ້ ແຕ່ອາຈານຍັງບໍ່ທັນໄດ້ຈ່າຍ ບັດຂ້ອຍເມືອຂ້ອຍຊິຈ່າຍເດີ. ຄັນອາຈານຕາຍ ເຈົ້າໂມນຳເລີຍເດີ ຫັ້ນ ເຫັນບໍ່ ກັນໄວ້ແລ້ວ. ຫົວ ເຂົາກໍຢາກຫົວແລ້ວ ຊິຕາຍວ່າຈັກແລ້ວ ມັນບໍ່ຫັນໃຈ ມັນກໍຕາຍໄດ້ທຸກເມື່ອແມ່ນແຕ່ວ່າ ຈັກຂ້ອຍຊິເມືອຮອດວັດຫຼືບໍ່ ຂ້ອຍຕາຍນຳທາງ ໄດ້ເທື່ອນອນຫຼາຍຕາຍກອກຫັ້ນເດ້ຊະ. ຂ້ອຍກໍເປັນບາບຢູ່ຫັ້ນແຫຼະ ຄາໃຈຂ້ອຍແຫຼະ ແມ່ນແຕ່ວ່າ ຂ້ອຍຕ້ອງໄດ້ໄປໃຊ້ເດ້ ໄປເກີດເປັນໝູເປັນໝາກາໄກ່ໃຊ້ເຂົາໄດ໋. ລາງເທື່ອກໍເປັນລູກເຂົາກຳລັງແພງ ໄປຕາຍຊ້ຳເດ້ບາດ. ລະວັງພວກເປັນໜີ້ບໍ່ໃຊ້ ລາງເທື່ອເຈົ້າຊິມາເປັນໝາຢູ່ເຮືອນເຂົາອີກກໍເປັນໄດ້. ເປັນຢູ່ຫັ້ນແຫຼະ ຈົນມັນເບິດພຸ້ນແຫຼະ ຮັບໃຊ້ຢູ່ຫັ້ນ ເປັນຂ້າທາດເຂົາຢູ່ຫັ້ນແຫຼະ. ເຈົ້າຊິເອົາບໍ່ບາດ? ຫາລະໃຊ້ໃຫ້ມັນເບິດເລີຍໃນຊາດນີ້ ໃຊ້ໃຫ້ມັນເບິດໂລດ. ຄັນບໍ່ມີກໍບອກຕົງໆເລີຍວ່າ ຂ້ອຍຊິຜ່ອນໃຊ້ເຮັດໄປຕາມນັ້ນແຫຼະ ບໍ່ແມ່ນວ່າຕັ້ງບໍ່ໃຊ້ໄດ໋. ພວກເຈົ້າບາບໜັກເລີຍ ຫາຄວາມຈະເລີນບໍ່ມີ ໂຕນີ້ຫັ້ນນະ. ຂ້ອຍນີ້ຂ້ອຍກັນໄວ້ເລີຍ ຖາມແມ່ຂ້ອຍຍັງເຄີຍເວົ້າກັບໂທມ ເອົາໂທມ ຄັນອາຈານຕາຍໂມນຳເລີຍ ເຂົາຈົນຫົວ ເອົາຊິຕາຍໄວແຕ່ຈັກແລ້ວ ແຕ່ຂ້ອຍເມືອບໍ່ຮອດຕາຍແກັບເດ້ຊັ້ນ. ບໍ່ໃຫ້ໄປເອົາຖາມໜີ້ນຳໃຜ ນີ້ຂ້ອຍຮັບຜິດຊອບຊີວິດຂ້ອຍ ເຂົ້າໃຈບໍ່? ໄດ້ໃຊ້ໃດ໋. ແຕ່ກີ້ມີພໍ່ອອກອັນໜຶ່ງ ລາວພັດເປັນຄົນມີເນາະ ຄົນຢືມເງິນຫຼາຍໃນໝູ່ບ້ານ ບັນຊີມັນກໍຍັງເບິດເນາະ. ມີແມ່ໃຫຍ່ອັນໜຶ່ງລະໄປຢືມເງິນລາວ ກໍບໍ່ຫຼາຍດອກ 2 ບາດໜຶ່ງ ລາວບໍ່ໄດ້ໃຊ້ ຕາຍໄປແລ້ວມາເກີດເປັນງົວ. ງົວໂຕນັ້ນກໍຄູນອອກລູກດີໆ ມັນເຖົ້າແຫຼະ ເຂົ້າກໍບໍ່ໄດ້ກິນໃດ ປ່ອຍໄປ ມັນຮູ້ ມັນຄູນ ມັນມາໃຊ້ໜີ້ເດ້. ບາດນີ້ໂລດ ລາວລະ ໂອ້ຍ ບໍ່ຢາກຂ້າມັນ ເຮົາຊິເອົາໄປປ່ອຍຢູ່ພູພຸ້ນນະ ມັນຢູ່ອິດສະຫຼະ. ເອົາໄປປ່ອຍ ຮູ້ບໍ່ ເປັນເດືອນມັນມາຮອດຄືເກົ່າ. ມາຮອດແລ້ວເຂົາຊິເອົາໄປ ໂອ້ຍ ມາເຂົ້າຝັນ ຢ່າເອົາຂ້ອຍໄປ ຂ້ອຍມາໃຊ້ໜີ້ຂ້ອຍ 2 ບາດແຕ່ກີ້ນະ. ໄປເປີດເບິ່ງຍັງຢູ່ບັນຊີນັ້ນ ລະວັງພວກເຈົ້າ ເຈົ້າຊິໜາວກວ່າຫັ້ນອີກບາດ. ລະວັງໂລດ ຮີບໃຊ້ໂລດ ຄວາມຍັງມີຊີວິດຢູ່. ປະຕາຍໄປບໍ່ຮັບຮູ້ໃດ ເຈົ້າຕ້ອງໄປໃຊ້ຕາມຄະຕິ ເຂົ້າໃຈບໍ່? ຮະ? ອັນໃດເກາະ? ໜີແຫຼະ ຕາຍແລ້ວບໍ່? ຕາຍກໍມີ ບໍ່ທັນຕາຍກໍມີ. ລະວັງເຂົາຊິມາໃສ່ເຈົ້າຍຸບໆ ແລ້ວມັນເກີດເປັນໝູໝາກາໄກ່ຫັ້ນ ໂອ້ ມັນທໍລະມານເດ້ ໄປເກີດເປັນສັດເດີ ຊິບອກໃຫ້. ເກີດເປັນຄົນນີ້ກໍທໍລະມານຄືກັນ ແມ່ນແຕ່ດ້ວຍວິບາກຫັ້ນນະ ມັນມີເດ້ ພວກເຈົ້າຈະຊິຖືເບົາເດີ ເພາະຈິດໃຈເຮົາຫຍາບ ມັນເລີຍບໍ່ເຫັນ ເຂົ້າໃຈບໍ່? ໂອ້ ອາຈານ ຢ້ານ ບໍ່ເອົານຳແຫຼະ ເຂົ້າໃຈບໍ່? ຂ້ອຍບໍ່ເປັນໜີ້ໃຜ ສະອາດໝົດຈົດເລີຍ ເຂົ້າໃຈບໍ່? ຂ້ອຍຕາຍມື້ນີ້ກໍສະບາຍເລີຍ ຕາຍແຊບໆເລີຍຂ້ອຍ ຊິຕາຍແຊບໆເລີຍ ບໍ່ໄດ້ວິຕົກຫຍັງເລີຍ ເຂົ້າໃຈບໍ່? ຮະ? ໂມທະນາທານເລີຍ. ຄັນຖ້າບໍ່ເອົາແລ້ວກໍຈົບ ແຕ່ວ່າຕ້ອງບອກເຂົາໃດ໋ ເຂົາບໍ່ຮັບຮູ້ນຳ ເຂົາກໍຍັງຊິໂງ່ມາໃສ່ຢູ່ ຢູທູບເຂົາກໍບໍ່ຮັບຮູ້ນຳເດີ ຕ້ອງໄປບອກ ຍັງມີຊີວິດຢູ່ ຊັບແງບຊັບແງບຢູ່ຫັ້ນນະ ຂ້ອຍບໍ່ເອົານຳເຈົ້າເລີຍເດີນີ້ ຮະ? ໂອ້ ຕາຍຊຸບປັບກໍແລ້ວຊາດແລ້ວ ໂອ້ຍເນາະ ຊ່າງຖາມຊະເຈົ້າກໍຄັກເວີຍເນາະ. ເອົາ ດີແທ້ກໍໄດ້ອັນໃຫ້ອະໂຫສິກຳຕອນຍັງມີຊີວິດນີ້ແຫຼະ. ໂອ້ ຂ້ອຍຢາກຢູ່ໃກ້ຊຸມເຈົ້າເດ້ເນາະ ຊຸມເຈົ້າກໍສົນໃຈຢູ່ນະ ໃນທຳຫັ້ນນະ ແຕ່ມັນຢູ່ໄກເນາະ ມາໄປຕໍ່ເອົາເດີ ມາໄປຕໍ່ເອົາ ຮະ ພາໄປເດີ. ຖ້າໄປປຶບ ໄປປະຕິບັດຫັ້ນ ເຂົ້າໃຈບໍ່? ມັນຈັ່ງບຸນເຖິງກັນ ມັນຈະເກື້ອກູນກັນ ເຂົ້າໃຈບໍ່? ຈິງໆ ອາຈານທ່ຽວມາເລື້ອຍຢູ່ວຽງຈັນ ທ່ຽວມາທຸລະ ບາງເທື່ອເມືອກາງຄືນ ບາງເທື່ອມາກັບເລີຍມື້ນັ້ນເລີຍ ບາງເທື່ອໂຊເຟີກໍຕັ້ງແຕ່ 2 ພຸ້ນແຫຼະ ໂຊເຟີ ມັນບໍ່ໄຫວຫັ້ນນະ ຫັ້ນ ທາງດີ ຈັກໜ້ອຍກໍທາງດີແລ້ວ ນີ້ງານອາຈານໃນວັນທີ 1 ເດືອນທັນວານີ້ເປີດ. ຢາກໃຫ້ໄປຮ່ວມຢູ່ ຢາກໃຫ້ໄປເຫັນເພິ່ນຢູ່ຈັ່ງໃດຫັ້ນນະ ເຮັດຈັ່ງໃດ ບໍ່ຫຼາຍດອກ 9 ຄືນ 10 ມື້. ໄປ ໝູ່ກັນນີ້ແຫຼະ ຢາກໃຫ້ໄປນະ. ອັນໃດເກາະ? ບໍ່ ຍ່າງ ບໍ່ ຄົວຍ່າງໜໍ ລາວກໍຊິວ່າໄກ່ຍ່າງໜໍ ໝູຍ່າງໜໍ ໄປເຮັດເອົາ ໄປປະຕິບັດເອົາ. ເພາະວ່າເຮົາທຳບຸນກັນມາມາກນະ ເຮົາຕ້ອງໄປຝຶກຕົນກ່ອນ ເຂົ້າໃຈບໍ່? ໄປປະຕິບັດ ເຮົາຈັ່ງຊິໄດ້ຮູ້ຫັ້ນນະ. ຈິງໆແລ້ວ ຄັນພະອາຈານບໍ່ໄປປະຕິບັດ ອາຈານບໍ່ຮູ້ເດ້ ບໍ່ໄດ້ຢູ່ຮອດນີ້ແລ້ວ ໄປເປັນຜົວເຂົາແລ້ວ ເຂົ້າໃຈບໍ່? ຕ້ອງໄປຝຶກ. ເພາະວ່າອັນນັ້ນມັນເປັນອຸບາຍຂອງຄູບາອາຈານ ແຕ່ພະພຸດທະເຈົ້າເພິ່ນບໍ່ໄດ້ສອນແນວນັ້ນດອກ. ພະເຈົ້າເພິ່ນສອນອານາປານະສະຕິ ຄືໃຫ້ເບິ່ງລົມຫາຍໃຈ. ລົມຫາຍໃຈນີ້ ມັນຊິມີລົມຫາຍໃຈເບິດທຸກຄົນຫັ້ນແຫຼະ ຜູ້ເຖົ້າກໍຫາຍໃຈ ເດັກນ້ອຍກໍຫາຍໃຈ ຄົນໂຊກໍຫາຍໃຈ ມັນຊິເບິ່ງງ່າຍ ເຂົ້າໃຈບໍ່? ມັນມີວິທີສອນຕາມຫຼັກຂອງພະສຳມາສຳພຸດທະເຈົ້າ ມັນບໍ່ຍາກດອກ ເຂົ້າໃຈບໍ່? ມັນມີຫຼາຍຢ່າງ ວິທີສອນທີ່ເໝາະກັບອັນຈາລິດອັດທະຍາໄສຂອງຄົນ ເຂົ້າໃຈບໍ່? ຖ້າເຮັດບໍ່ຖືກມັນກໍຍາກເດ້ ບໍ່ມີຂອງເກົ່າ. ຄັນມີຂອງເກົ່າກໍງ່າຍຫັ້ນນະ. ຢ່າໄປເຮັດ ເຮົາຊິສະບາຍ ຈິດມັນຊິໄດ້ປ່ອຍໄດ້ວາງຫັ້ນນະ ມັນບໍ່ເປັນທຸກ ບໍ່ຫຍັງດອກ ທຸກມັນຕັ້ງຢູ່ບໍ່ໄດ້ດອກ. ອັນນີ້ ໂອ້ຍ ເຂົາເວົ້າມາ 10 ປີກໍຍັງທຸກຢູ່ ເພາະວ່າມັນຍຶດຖືຫັ້ນນະ ຈິດນະຍຶດຖື ເພິ່ນເອີ້ນອຸປະທານ ອຸປະ ແປວ່າເຂົ້າໄປ ອາທະນະ ມາໃສ່ໃຈນີ້ວ່າເປັນເພິ່ນ ຈິງໆມັນບໍ່ໄດ້ມີອີ່ຫຍັງດອກ ມັນຖືກຍຶດຖື ແລ້ວມັນກໍ ຫັ້ນນະ ແຕ່ຖ້າເຮົາເຂົ້າໃຈ ເຮົາຮູ້ ມັນກໍບໍ່ຍຶດ ມັນບໍ່ຍຶດ ທຸກມີນະເພາະຍຶດ ທຸກຫຼຸດນະເພາະປ່ອຍ ເຂົ້າໃຈບໍ່? ຍ້ອນວ່າເຮົາມີອັດຕາຕົວຕົນ ສິ່ງໃດທີ່ກ່ຽວຂ້ອງດ້ວຍເຮົາແລ້ວເຮົາຊິທຸກ ໂຕກູຂອງກູໃນຫັ້ນ ເອົາແມ້ ຜູ້ນີ້ກໍລູກກູ ຜູ້ນີ້ກໍຜົວກູ ຜູ້ນີ້ກໍຂອງກູນີ້ທຸກ ຄັນຂອງມຶງກູບໍ່ທຸກ ຢາກຕາຍກໍຍັງບໍ່ທຸກນຳ ແມ່ນແຕ່ວ່ານັ້ນແຫຼະ ໂຕກູຫັ້ນແຫຼະ ອັດຕາຕົວຕົນ ເຂົ້າໃຈບໍ່? ມັນກໍເລີຍທຸກ ສິ່ງໃດທີ່ເຮົາຍຶດວ່າເປັນຂອງຂອງເຮົາຫັ້ນນະ ມັນກໍເລີຍທຸກ. ຈິງໆແລ້ວມັນຢູ່ຂອງມັນເອງແຕ່ລະຢ່າງຫັ້ນນະ ຖ້າເຮົາມາສຶກສາໃຫ້ເຂົ້າໃຈທຳມະ ມັນບໍ່ທຸກດອກ. ມັນຕັ້ງຢູ່ບໍ່ໄດ້ດອກ ມັນໜີໂລດ. ພາສາທຳມະເພິ່ນເອີ້ນນິໂລດ ພາສາເຮົາໜີໂລດ ວ່າມັນກໍໃກ້ຄຽງກັນຢູ່ເດ້ເນາະ. ມັນຕັ້ງຢູ່ບໍ່ໄດ້ ຄືນ້ຳຢູ່ໃນໃບບົວໃບບອນ ນ້ຳຢູ່ບໍ່ໃນໃບບົວ ຈ້າ ມັນໄຫຼລິດໆໆ ໜີໂລດ. ອັນນີ້ເຮືອນທຸກມັນຕົກໃສ່ໜີໂລດ ເອົາຊິຖົມຖິ້ມໂລດ. ຢ່າໄປຍຶດຫົວມັນ ມັນຊິເອົາຫຍັງມາທຸກລະເນາະ ແມ່ນບໍ່? ກິ້ງຄອມລອມຄອມລອມໜີເລີຍ. ອັນນີ້ມັນຊິໜີໂລດ ຈະບອກ ຄິດເຫັນໜ້າມັນຍາມໃດກໍຍັງທຸກຢູ່ ມັນຂັງໄວ້ ທຸກຂັງເພິ່ນນະ ມັນເປັນຊັ້ນ.